ໂດຍເນາະ ແມ່ນ້ອງໂຊກ ວ່າຊິມາຊວນແມ່ນ້ອງໂຊກໄປເຮືອນອັນນັ້ນ ນ້ອງແຫຼ ສາວຫຼ້າເປັນວິນ ພໍ່ແມ່ພີ່ນ້ອງ ຕັ້ງແຕ່ມື້ຄືນພຸ້ນ ມື້ຄືນນີ້ກໍໄປເດິກແຫຼະ ເພາະວ່າໄປເຮັດວຽກ ເຂົາຈ້າງອັນໄປເຮັດອັນນັ້ນ ແລ້ວກໍມາເດິກ ໄປຮັບຈ້າງ ພໍ່ແມ່ພີ່ນ້ອງເອີຍ ຊ່ວງນີ້ກໍ ເພາະວ່າຄັນບໍ່ໄປເຮັດບໍ່ມີເງິນ. ທາງແມ່ນ້ອງໂຊກເພິ່ນກະ ໂດຍ ສະບາຍດີ ສານກະຕ່າເນາະ. ໂດຍ ສາວຫຼ້າກະຕ້ອງໄອ້ແບບກິນຢາປະຈຳນຳ ພໍ່ແມ່ພີ່ນ້ອງເອີຍ ຢາຄາຍຄຽດຫັ້ນນະ ແພັງໜຶ່ງ 55 ພັນ. ແລ້ວມາໄອຍັງເຊົາຢູ່. ຮະ? ໄອຍັງເຊົາຢູ່. ແລ້ວກໍໄປໃກ້ໝູ່ໃກ້ຫຍັງກໍຢ້ານເຂົາຕິດນຳ ຍັງຊິໄປ ວ່າຊິໄປຜູກແຂນນ້ອງເພິ່ນຢູ່ ແຕ່ວ່າຍັງລຸກຍາກຢູ່ຕອນນີ້ຫະ ຢ້ານເປັນວິນລົ້ມ ບໍ່ມີຫຍັງດອກ. ຈັ່ງໃດກໍກາບທັກທາຍສະບາຍດີ FC ເບິດສູ່ຄົນເດີ. ບໍ່ໄດ້ລົງຄລິບຫຼາຍມື້ເລີຍ ເຮັດວຽກແລ້ວບໍ່ຄ່ອຍໄດ້ມີເວລາລົງຄລິບເນາະ. ບໍ່ແມ່ນວຽກປະຈຳດອກ ວຽກເໝົານີ້ແຫຼະ ວຽກແບບວ່າເຂົາຈ້າງໃຫ້ເຮັດກໍເຮັດຫັ້ນນະ. ແມ່ນ້ອງໂຊກກໍໄປເຮັດວຽກມື້ສອງມື້ກ່ອນເນາະ. ມື້ເທົ່າໃດກໍ? ມື້ໜຶ່ງ 200,000. ຄືບໍ່ໄປມື້ນີ້? ອັນນັ້ນກິນໝົດ. ບໍ່ມີເງິນ ສັ່ງວິນມາຍັງບໍ່ພໍ ມີວິນ ອັນນີ້ມາສົ່ງ. ມີແຕ່ໃນທາງແຟນເຈົ້າແຫຼະເນາະ ໄປເນາະ. ເພິ່ນໄປອັນນັ້ນ ໂດຍເນາະ ຫວັງວ່າ FC ຄົງຊິເຂົ້າໃຈສາວຫຼ້າເນາະ ພໍ່ແມ່ພີ່ນ້ອງ. ເຮົາຢາກໄປຊ່ອຍຢູ່ ແຕ່ວ່າເຮົາພັດຈັກໄອຈັກຫຍັງ ໂອ້ຍ ຈັກໜ້ອຍ ເພາະວ່າຂີ້ກະຖອກ ຂີ້ກະສາລະພັດເນາະ ແບບວ່າເຮົາກໍອາຍໝູ່ ແລ້ວກໍເກງໃຈເພິ່ນນຳ ເພາະວ່າອັນນີ້ມັນເປັນໂລກຕິດຕໍ່ຫັ້ນນະ ແມ່ນບໍ່ຕຸກ? ໄອຫຍັງມັນຕິດຕໍ່ງ່າຍ ກໍເລີຍບໍ່ຢາກອັນເຂົ້າໃກ້ໝູ່ປານໃດ. ໂດຍ ມັນເປັນແບບວ່າໂລກອັນຕິດ ຄັນໄດ້ເຂົ້າຜູ້ໃດແລ້ວອອກຍາກ ພໍ່ແມ່ພີ່ນ້ອງເອີຍ. ເຮົາໄປໄອແຮກແຮກນີ້ນະ ພໍດີຕາຍເລີຍອະ. ແຮງຫຼາຍຜູ້ຫຼາຍຄົນເລີຍ. ແມ່ນ ກໍເລີຍວ່າ ໂອ້ຍ ຖ້າໄປຜູກແຂນແລ້ວກະ ອັນນີ້ເຮົາກໍຟ້າວອອກຫັ້ນແຫຼະເຮີ້ຍ ໄປຢູ່ໃກ້ຢູ່ດົນເນາະ. ສົມມຸດວ່າເຮົາຊິໄປເຮັດນັ້ນເຮັດນີ້ຊ່ອຍໝູ່ກະ ມັນກໍຍາກແດ່ຫັ້ນແຫຼະ. ເຈົ້າຊິໄປເຮັດຊ່ອຍໄດ້ໃດ ຕົວເອງກໍໄອແທ້ໄອຫວານຢູ່ນີ້ ຈັ່ງໃດແບບວ່າເອົາເຊື້ອໂລກໄປຕິດໝູ່. ຈັ່ງໃດກໍກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງທີ່ວ່າບໍ່ໄດ້ໄປເນາະ. ມື້ວານນີ້ກໍບໍ່ໄດ້ໄປຊ່ອຍຫາ ສາວຫຼ້າໄປເຮັດວຽກອະ ກໍມາບອກເຈົ້າ ມາບອກແບບວ່າ ນຶກໃກ້ມື້ມັນໂລດນະ ມັນກໍເລີຍຕັ້ງໂຕບໍ່ທັນເນາະ. ບອກເຈົ້າ. ມື້ວານນີ້ກໍຄຸນປ້າເພິ່ນຝາກເງິນມາແປງລົດໃຫ້ ມື້ວານນີ້ກໍຂອບຄຸນຫຼາຍໆເດີຄຸນປ້າເດີ. ລົດໃໝ່ ລົດອີກຄັນໜຶ່ງ. ເອີ ບີແຕກ ບີຫຼຸດໝົດເລີຍນະ ມັນຍັງວ່າເປືອງແທ້ໆ. ຊິທ່ຽວວຽກຢູ່ມື້ດຽວ ເຈົ້າມັນໜັກແນ່. ຈົ່ມແນ່ມັນນະນະ. ໂອ້ ມື້ນະແປງລົດນ້ຳຝົນ ມື້ວານຊືນນີ້ແປງລົດນ້ຳຝົນ 700,000 ພຸ້ນໃດ. ເອີ ພຸ້ນນະໄປແຮງ 100 ກວ່າໂລ. ເອີ ພັດເຮັດຈັກໃໝ່ 700,000 ກວ່າ ໂທ້ ໄດ້ເງິນມາ ໄດ້ເງິນມາຊະວ່າ ລົດກິນກ່ອນ. ເອີ ເຫຼືອລົດເພິ່ນໄດ້ກິນ. ຈັກຊິເຮັດແນວໃດ ນ້ຳຝົນກໍຕຸ້ຍແທ້ຕຸ້ຍວ່າ. ໂອ້ໂຫ ເຮັດໄດ້ ມັນຄຽດ ມັນກົດດັນຫຼາຍໂພດ ເຮົາກໍເລີຍເຮັດໃຫ້ມັນ ພາວະຄຽດດຸໂພດ. ຄົນເຮົາຈະດື້ລູກຄົນ. ຢາກໍຕ້ອງກິນ ແບບວ່າຢາກໍຕ້ອງມີຕິດໂຕໄວ້ເລີຍນະ ຖ້າສົມມຸດວ່າເກີດຄວາມຄຽດປຸບ ແລ້ວກິນປັບໂລດ. ສະບາຍດີນ້ຳຝົນ. ສະບາຍດີ. ໄຂ້ບໍ່? ໂດຍ. ອີຫຍັງໃນຕາ? ເຈັບແຂ້ວ ເຜັດ ຂອງຫຼິ້ນເຂົາໃສ່ບໍ່? ອັນສານກະຕ່າຂາຍນີ້ ຂາຍອັນເທົ່າໃດເກາະ? ໜ່ວຍ 30. 30 ບໍ່ນີ້ຫະ? ໃຊ້ເບິ່ງແດ່ ໃຫ້ FC ເບິ່ງແດ່. ຍັງບໍ່ທັນໃສ່ຫູບໍ່ນີ້? ຍັງຢູ່. ໄປເອົາຢູ່ໃສແຫຼະນີ້? ອັນນີ້ມາສານ ນີ້ ອັນນີ້ອັນຢູ່ຮ້ານຈີນ ແບບວ່າມີຄົນລາວໄປເຮັດວຽກ ແລ້ວເປັນລູກນ້ອງເຂົາ ແລ້ວເຂົາເກັບໃຫ້ ແລ້ວເອົາເງິນເຂົາກິນນັ້ນ. ອໍ ເອີ ແມ່ນ້ອງໂຊກກໍບໍ່ໄດ້ຢູ່ນິ່ງເນາະ ພໍ່ແມ່ພີ່ນ້ອງ ມື້ນັ້ນກໍໄປເຮັດງານໂຮງງານດິນບລັອກ. ວ່າງນີ້ກໍເຮັດວຽກເຮືອນ ເຮັດນີ້ແຫຼະ. ເອີ ພໍໄດ້ເຕີມ ພໍໄດ້ນັ້ນ ພໍໄດ້ຊື້ຢູ່ຊື້ກິນ. ນີ້ ນ້ອງໂຊກເພິ່ນກໍໄປເຮັດວຽກປະຈຳແລ້ວ ພໍ່ແມ່ພີ່ນ້ອງເອີຍ. ໄປຈັ່ງໃດ ໂຮງງານດິນບລັອກນີ້ແຫຼະ. ມີແຕ່ວາສະໜາອີ່ຫຼ້ານີ້ແຫຼ້ວ. ໂອ້ຍ ຈັກຊິກິນແຮງລູກຫຼືບໍ່? ກິນແຮງບໍ່? ຖ້າຜູ້ນ້ຳຝົນນະ ຄືຊິບໍ່ມີຫວັງແລ້ວ ຕຸ້ຍແທ້ຕຸ້ຍວ່າ ໄປເຮັດຫຍັງກໍຍາກ ກິນບໍ່ຫຼາຍຢູ່ ແຕ່ວ່າຕຸ້ຍມາແຕ່ເນາະ ຕຸ້ຍມາແຕ່ຜູ້ ນ້ອຍ ດຽວນີ້ມັນແຮງໃຫຍ່ຂຶ້ນ ໃຫຍ່ຂຶ້ນແຫຼະ ແຮງໃຫຍ່ຂຶ້ນ ແຮງຕຸ້ຍຂຶ້ນ. ບັດຍັງແຕ່ທັນວາກັບຟ້າໃສ ຈັກຊິເປັນແນວໃດ ຍັງບໍ່ຈັກ. ໂອ້ ຈັ່ງໃດ ບັດຊິໄປ ຊ່ວງນີ້ເວົ້າງ່າຍໆເນາະ ພໍ່ແມ່ພີ່ນ້ອງ ທາງສາວຫຼ້ານີ້ ເຮັດງານກໍຍັງຍາກຢູ່ ເພາະວ່າເຮົາ ຊ່ວງນີ້ເຮົາມັກວິນດຸ ມັນວູບມາບາດດຽວຫັ້ນນະ ກໍເລີຍວ່າ ຈັກໜ້ອຍໄປກຸມເຮັດນັ້ນເຮັດນີ້ ສົມມຸດວ່າຊິໄປຕັດໄມ້ ຈະໄປລົ້ມໃສ່ຈັກສະຕິງເຮັດນັ້ນ ແຮງຕາຍປາລຸຊ້ຳ. ໃຫ້ຕົວເອງແຂງແຮງຄັກໆ ແບບວ່າເນາະ ເພາະວ່າຊ່ວງນີ້ເຮົາຍັງບໍ່ແບບ ມັນຍັງບໍ່ຄົງທີ່ຫັ້ນນະ ເພາະວ່າເຮົາມັນຍັງ ມັນໜັກຢູ່ວ່າຊັ້ນຊະ ມີແຕ່ເລື່ອງນັ້ນເລື່ອງນີ້ໃຫ້ຄິດຫຼາຍ ແລ້ວມັນກໍເລີຍແບບບໍ່ສະດວກໃນການທີ່ວ່າເຮົາຊິໄປເຮັດຂອງມີຄົມມີຫຍັງຫັ້ນນະເນາະ ລົ້ມໃສ່ເຮັດຈັ່ງໃດ. ຂີ້ເກຍ ຂີ້ເກຍ. ອັນນີ້ບໍ່ 30 ນະ? ໂດຍ. ນັດອ້າຍສາວຫຼ້າໄປເຮັດງານກໍ່ສ້າງກະ ເອົາໄປລົ້ມໃສ່ຫີນເຈຍເມີນຫັ້ນເດ້ ແຂນຈົນເປື່ອຍໝົດ ແຕ່ວ່າກໍບືນໄປເຮັດວຽກຄືເກົ່າ ແຂນເປື່ອຍ ເພິ່ນແບບ ດີນະທີ່ວ່າມັນບໍ່ກຸດເຂົ້າໄປເນາະ. ເມີນກຳລັງໃຊ້ງານຢູ່ໄດ໋ແຫຼະ ເປີດໃຊ້ງານຢູ່ໄດ໋ ເປື່ອຍເປັນໜອງ ແຕ່ມັນກໍໄປເຮັດວຽກຄືເກົ່າ. ບໍ່ລຽນແລ້ວກໍພັກບໍ່ໄດ້ເນາະ. ພັກເພິ່ນແຮງ ພັກເພິ່ນກໍບໍ່ຄິດເງິນໃຫ້ແຫຼະ. ບໍ່ໄດ້ໂທຖາມເຂົາເນາະວ່າເຂົາມ້ຽນສາງບໍ່ເນາະ. ເອົາເຫຼັກແຫຼະ. ໂອ້ ມື້ນັ້ນເຂົາໄດ້ຫຼາຍເດ້. ໂອ້ ເຮົາມາແຕ່ຖາມ ແຕ່ວ່າເຮົາໄປບໍ່ທັນ. ເຂົາເອົາເຫຼັກມາຂາຍ. ບໍ່ ມີແຕ່ອັນໃຫຍ່. ໃຫຍ່ໆ ໂຊກວ່າ. ວິທີການສານຂອງແມ່ນ້ອງໂຊກ ພໍ່ແມ່ພີ່ນ້ອງເອີຍ ສາວຫຼ້າກໍສານບໍ່ເປັນດອກ. ມີແຕ່ແມ່ສານ ແຕ່ຄັນຕັ້ງໃຈສານນີ້ກໍໄດ້ ໄດ້ມື້ໜຶ່ງສອງສາມໜ່ວຍ. ວານນີ້ກໍສານຕາເພນກໍໄດ້ສອງໜ່ວຍ ສອງໜ່ວຍນ້ອຍ. ມີພີ່ເພິ່ນຖາມຢູ່ວ່າຕະກ້າຍັງບໍ່ ຂອງແມ່ນ້ອງໂຊກຫະ ເຮົາລະບໍ່ຮູ້ເນາະ ກໍຄິດວ່າ ບໍ່ຮູ້ຍັງ ຫຼືຍັງບໍ່ຈັກເດ້. ຍັງເດີພີ່ເດີ ມາອຸດໜູນຊ່ອຍແມ່ນ້ອງໂຊກ. ຫຼາຍ ຫຼາຍໜ່ວຍແລ້ວ 10 ປາຍໜ່ວຍແລ້ວ. ສອງຄົນນີ້ກໍຕິເກຍ ຕິເກຍ. ວຽກແລ້ວນັ່ງສານ ວຽກໄປວຽກ. ສະບາຍດີອ້າຍນ້ອຍ. ບາງທີແມ່ເຮັດວຽກກັນຢູ່ ເຂົາຢູ່ສອງຄົນອ້າຍນ້ອງ ພໍ່ແມ່ພີ່ນ້ອງເອີຍ. ໄປວຽກກັນຢູ່ສອງຄົນ ແລ້ວກໍແລ່ນໄປຫຼິ້ນພຸ້ນແຫຼະ ຢູ່ເຮືອນພຸ້ນແຫຼະ ຫຼິ້ນນຳເດັກນ້ອຍພຸ້ນແຫຼະ. ທ່ຽວໄປຈອບຫຼິ້ນ ໄປແລ້ວກໍພາກັນໄປຖຽງກັນຢູ່ພຸ້ນ ພໍ່ເຖົ້າຈົນຫຼັ່ງໄຫຼ. ທຶກຢູ່ແຫຼະນີ້ ຈະໄປທີ່ໃດ ຄິດວ່າບໍ່ຕື່ນມານີ້. ຟ້າໃສກໍຕິດນ້ຳຝົນກັບອ້າຍນ້ອຍ ກໍຕິດແທ້ຕິດວ່າ. ໃສກັບອ້າຍນ້ອຍບໍ່ຖືກກັນແທ້ ໆ ບັດກັບເອື້ອຍຕົວເອງບໍ່ຖືກ. ຖືກກັນແທ້ໆ ໃສກັບອ້າຍນ້ອຍ. ອັນນີ້ຄືກັນກັບນ້ອງເຕ້ບໍ່ຖືກ. ເຮັດໄດ້ໃດ? ບໍ່ ຍັງບໍ່ໄດ້ນີ້ລູກ. ສານຍາກບໍ່ແມ່ນ້ອງໂຊກ? ກໍຍາກຢູ່ ເສື່ອມັນເຮັດບໍ່ເປັນ ມັນບາດເດ້. ມັນຊິຄົມໄດ້ເດ້ ບາດໄດ້ຈ້ອຍຢູ່ໄດ້ນີ້ ເຮັດຫຍັງບໍ່ເປັນນະ. ມັນແຂງນຳເນາະ. ລະວັງ ມັນເປັນຄົມ ມັນກໍເປັນ ມັນກໍບາດ. ມື້ໜ້າຊິມາຮຽນນຳ. ມັນຍັງສານ. ໂອ້ ຄັນມັນມີອັນນີ້ກໍພໍໄດ້ຢູ່ດອກ ສານຂາຍກັນເນາະ ຫຼາຍໆສີເນາະ ສານງາມໆເນາະ. ມີຫຼາຍສີ ເສື້ອສີຈັ່ງຊີ້ນະ ມີຫຼາຍສີ ມັນອັນໃດດອກ ອັນນີ້ມີແຕ່ສີດຳ. ອັນນີ້ແບບເພິ່ນເກັບໃຫ້ຄືວ່າແຫຼະເນາະ ມັນກໍເກົ່າແດ່ນະ. ແນວເຄື່ອງເພິ່ນມັກເຄື່ອງແລ້ວເພິ່ນເກັບໃຫ້. ແປວ່າຂອງທີ່ວ່າເຂົາບໍ່ໃຊ້ງານແລ້ວ ເຮົາເອົາມາໃຊ້ງານນະ ມາໃຊ້ເຮັດເປັນມີແນວມີປະໂຫຍດ ເອົາມາເຮັດຂາຍຫັ້ນນະ ພໍ່ແມ່ພີ່ນ້ອງ. ຄັນແມ່ນວ່າຜູ້ຊື້ບໍ່ຕິເນາະ. ເສຍສາດ ຂັດງາມໆນີ້ເດີ ເອົາໄປຂາຍກະ ເສຍສາດ. ສາມສາດ ມັນນຳບໍ່ມີເສື້ອຫຼາຍ. ໂອ້ຍ ຂະໜາດສ່ຳນີ້ຍັງພໍແຮງເລີຍ ໄປຫາເສື້ອໃຊ້ຫຼາຍ ໄປຂໍເກັບເຂົາຢູ່. ບໍ່ຄ່ອຍມີເດ້ ເຂົາຂາຍເຄື່ອງເປັນຫັ້ນເປັນນີ້. ໂອ້ຍ. ຄົນກໍເຂົາກໍບໍ່ໄດ້ໃຫ້ເສື້ອ ຫຼາຍຄົນເອົາຄືກັນ ເຂົາໄປ ມີຫຍັງບໍ່ນອນສາມຄົນນີ້ ຊິມາປູຍາວແທ້ ສອງຄົນ ສອງຄົນ ໂຊກຢູ່ໃສ ໂຊກນອນໃສ ໂຊກ ສຸມເຈົ້ານອນບໍ່ກາງມຸ້ງບໍ່? ບໍ່ ໂອ້ຍ ຮະ ແຕ່ຢາວຍຸງ ປາດໂທ້ ແຕ່ຢາວຍຸງກໍບໍ່ຢູ່ນະ ຍຸງຫຼາຍແທ້ໆ ບໍ່ໄດ້ເຂົ້າໃດ ຍຸງມີແຕ່ໂຕໃຫຍ່ ໂອ້ຍ ເດ້ ກາງມຸ້ງໃຫ້ລູກກໍບໍ່ ຢ້ານເປັນໄຂ້ຍຸງ ໄຂ້ເລືອດອອກ ມີຫາມຸ້ງ ຍັງວິນຫົວປວດຮາກຢູ່ ຂີ່ລົດ ບາງເທື່ອຂີ່ລົດໄປກໍຢາກບູບໆ ເອີ ລົມພັດນີ້ແຮງຕິກເລີຍ ຊິເຊເຂົ້າ ຊິເຊເຂົ້າແຕ່ຫ້ອງຢ່າງດຽວເລີຍນະ ໃຄຢູ່ເຊເຂົ້າຫ້ອງ ຢ້ານເຊເຂົ້າໃສ່ລົດໃຫຍ່ຫັ້ນຕົວະ ຫຼາຍ ໂອ້ ອີ່ໄດ້ຂີ່ລົດໄປແລ້ວ ເປັນແບບວ່າມັນວູບເປັນວິນຫັ້ນນະ ເຊລົງ ອ້າວ ເກືອບລົງຫ້ອງຜູ້ເທື່ອເລີຍ ລົດຫຼາຍໃນເມືອງມັນໄປໄດ້ແຫຼະ ຕົກໃຈຢູ່ເທື່ອ ເອົາຂີ່ ຄືວ່າຂີ່ຢູ່ດີ ແບບວ່າເຊລົງ ເຊລົງຫ້ອງຕະຫຼອດ ຕັ້ງສະຕິໄດ້ກໍເກືອບລົງຫ້ອງເລີຍ ເອົາຄັກໆ ກໍຊິມັນເມົາບໍ່ ເອີ ທີ່ຈິງບໍ່ ເຮົາວູບ ເຮົາເປັນ ເຮົາເມື່ອຍນະ ເປັນວິນເນາະ ຜູ້ບໍ່ຈັກວ່າມັນເມົາເບຍແລ້ວ ເອີ ຂີ່ເຮົາບໍ່ໄດ້ກະ ເອີ ຕາຍ ຕາຍ ຕາຍວ່າ ບໍ່ເຊລົງຫ້ອງກໍເຊເຂົ້າທາງ ທາງກາງຫະ ເອົາແຫຼະວ່າ ສົງໄສຢາກລອງຂອງບໍ່ຈັກເດ້ ໃຫ້ຂອງແຂງກ່ອນຈັ່ງລອງ ຝົນຕົກເນາະ ຊ່ວງນີ້ກໍເນາະ ແມ່ນວ່າຫຍິບກໍຫຍິບປຽກໝົດແລ້ວແຫຼະ ແຕ່ວ່າການເຮັດວຽກກໍລຳບາກແດ່ໜ້ອຍໜຶ່ງ ບໍ່ອັນນັ້ນຝົນປານໃດ ຈັກເດືອນ 12 ເດືອນນີ້ເພື່ອຝົນຕົກ ໂອ້ຍ ອາຈານ ເຂົາເປີດເພງແຫຼະ ເດ້ ເຮັດດິນບ່າວທີ່ລາວເຮັດ ກຳລັງເຮັດເຮືອນເດ້ ເຮົາຊິໄປບອກເພິ່ນປິດກໍບໍ່ໄດ້ດອກ ເຮືອນເພິ່ນ ເອີ ນີ້ເພິ່ນຊິຮ້າຍຫົວເຮົາແຫຼະ ເຮັດວຽກເພິ່ນກໍມ່ວນນຳເພງແລ້ວ ເພິ່ນກໍບໍ່ເມື່ອຍເຮັດວຽກເດ້ ເວົ້າໄດ້ວ່າຢານີ້ມັນແຮງເດ້ ຢາທີ່ວ່າຢາຄາຍຄຽດນະ ກິນເຂົ້າໄປແລ້ວກໍມັນແບບມັນກ່ອມ ມັນອັນບໍ່ໃຫ້ເຮົາຄິດຫຼາຍນະ ຢາແຮງແລ້ວມັນແຮງແພ້ຢາກັບປານນັ້ນ ຢູ່ເຮືອນແລ້ວສາລະຊິໃຫ້ອັນພໍ່ແມ່ພີ່ນ້ອງເບິ່ງວ່າມັນເປັນຈັ່ງໃດເນາະ ແຜງໜຶ່ງ 55,000 ປະມານມີ 10 ເມັດ ກິນຈັກຄາບບາດນີ້ ບໍ່ແມ່ນກິນຈັກຄາບ ເວລາເຮົາຄຽດໃຫ້ເຮົາກິນໂລດ ເອີ ເວລາເຮົາເກີດຄວາມຄຽດແລ້ວໃຫ້ເຮົາກິນ ແບບວ່າເຮົາຮູ້ສຶກວ່າ ເອີ ເຮົາມີຄວາມຄິດຫຼາຍຫັ້ນນະ ໃຫ້ກິນດັກໄວ້ໂລດ ເພາະວ່າມັນຈັ່ງໃຫ້ກ່ອມໃຫ້ເຮົານອນ ບໍ່ໃຫ້ເຮົາຄິດຫຼາຍຫັ້ນນະ ຄຽດຕະຫຼອດ ກິນຕະຫຼອດ ພໍແຮງແລ້ວເນາະ ເອີ ໂອ້ ຕາຍແລ້ວ ຄືເມື່ອຍ ບາງເທື່ອ ບາງເທື່ອ ນັ້ນນີ້ມັນຄຽດເນາະ ໂອ້ ຄືອັນນີ້ເວົ້າ ກໍບໍ່ມີໃຜເຊື່ອເນາະ ພີ່ນ້ອງ ຕ້ອງເຈີກັບຕົວເອງ ແບບວ່າຕ້ອງຢູ່ໃນເຫດການຈຶ່ງຊິຮູ້ເນາະ ຄັນເຮົາຊິເວົ້າຫຼາຍກໍບໍ່ໄດ້ ຈັ່ງໃດແບບວ່າຂາຍຂີ້ໜ້າຄົນໃນຄອບຄົວຕົວເອງເນາະ ຄືເອື້ອຍກັບມື້ນະ ທາງສາລະນະ ໄປເອົາເງິນ ຂໍເງິນນຳເພິ່ນ ແບບວ່າສາລະກໍລອງເບິ່ງຫັ້ນນະ ແລ້ວກໍວ່າສານຊິເອົາເງິນໄປຈ່າຍໃຫ້ສານເນາະ ສານເພິ່ນນັດຫັ້ນນະ ວັນທີ 30 ແລ້ວທາງສາລະກໍໄປ ໄປແລ້ວສາລະວ່ານີ້ແຫຼະ ໃຊ້ເອື້ອຍເງິນ ກູຊິເອົາເງິນໃສໃຫ້ມຶງ ເພິ່ນວ່ານີ້ແຫຼະ ຄັນກູເອົາເງິນນີ້ໃຫ້ມຶງແລ້ວລູກກູຊິກິນຫຍັງ ວ່າໄດ ປ້າໂທ້ ທາງສາລະກໍມັນຈຸກເລີຍຄຳນີ້ ພໍ່ແມ່ພີ່ນ້ອງ ທາງສາລະກໍເລີຍວ່າ ອ້າວ ຄືເວົ້າແນວນັ້ນ ບັດເຮົາເດ້ສະ ລູກເຮົາ ພໍ່ແມ່ເຮົາຊິກິນຫຍັງສະ ຄັນເຮົາຫາເງິນມາໃຫ້ໃຊ້ໜີ້ແຕ່ໃຫ້ເຈົ້ານີ້ຫະ ອີ່ຫຍັງກໍບໍ່ໄດ້ ລົດກໍບໍ່ໄດ້ຂີ່ ຫຍັງກໍບໍ່ມີຫຍັງຈັກຢ່າງ ຊ້ຳບໍ່ນຳມາຫາເງິນໃຊ້ໜີ້ໃຫ້ໝູ່ຢູ່ ເວົ້ານີ້ ໂອ້ ກໍໂອເຄ ກໍຕົກລົງແລ້ວ ສາລະວ່າ ວັນນັດມາໂລດ ວັນທີເທົ່າໃດຊິເອົາໃຫ້ຫະ ແຕ່ຕ້ອງໃຫ້ໄດ້ ສາລະວ່ານີ້ແຫຼະ ເອີ ວັນທີ 10 ເພິ່ນວ່າເດ້ ຕອນແລກເພິ່ນວ່າວັນທີ 5 ພໍວັນທີ 5 ແລ້ວ ເອີ ວັນທີ 10 ວັນທີ 10 ເພິ່ນວ່າ ຖ້າລູກເອົາໃຫ້ກໍຊິເອົາໃຫ້ດອກວ່າ ເອີ ວັນທີ 10 ແລ້ວ ໃຫ້ມັນວັນທີ 10 ແບບເປະໆໂລດເດ້ ຢ່າມາເວົ້າລວດລາຍຫຼາຍ ສາລະວ່ານີ້ແຫຼະ ຫັ້ນແລ້ວກໍຄືວ່າຂາຍເຄື່ອງນີ້ ເອີ ຂໍກິນບັດນີ້ ສາລະກໍວ່າ ກິນແດ່ເດີ ນ້ຳນີ້ລ້ຽງແດ່ເດີ ນ້ຳຈອກດຽວນີ້ ວ່າມຶງກໍຊື້ກິນກວ່າວ່າ ທາງສາລະ ເອົາ ຊິຊື້ນີ້ໄດ້ ນ້ຳຈອກດຽວນີ້ໃຫ້ນ້ອງກິນບໍ່ໄດ້ຕິ ດຽວໄປເປັນໜີ້ຕັ້ງ 50,000-60,000 ໃຫ້ ຍັງກ້າເປັນໃຫ້ ນ້ຳຈອກດຽວຍັງໃຫ້ຊື້ກິນ ຢ້ານຂາດທຶນຫວາ. ປາດໂທ້ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ຈຳໄວ້ເດີ ຈື່ໄວ້ເດີ ເອົາເລື່ອງລາວຂອງສາວຫຼ້າເປັນບົດຮຽນໂລດ ຕໍ່ໃຫ້ຍາດພີ່ນ້ອງ ຕໍ່ໃຫ້ຄານຕາມກັນອອກມາກໍຕາມ ຄຳວ່າພີ່ນ້ອງມັນກໍຍັງຂ້າກັນໄດ້ນະ ນັບພາສາຫຍັງກໍເນາະ ເອົາໄປເອົາມາແລ້ວຄົນອື່ນເຂົາຍັງຫວັງດີກັບເຮົາກວ່າເດ້ ຄົນທີ່ວ່າບໍ່ຮູ້ຈັກໜ້າຈັກຕາເພິ່ນຍັງຊ່ອຍເຮົາມາຕະຫຼອດເນາະ ເພິ່ນກໍຍັງຮັກແພງເປັນຫ່ວງເປັນໃຍ ແຕ່ວ່າເຂົາອາຍນ້ອງຕົວເອງ ປາດໂທ້ ແຮ່ງຢ້ານຈະລື່ນຢ້ານຈະເຫຼືອ ເຫຼືອເຊື່ອເລີຍພໍ່ແມ່ພີ່ນ້ອງເອີຍ ຄຳເວົ້າຂອງລາວຈຸກເລີຍສາວຫຼ້າ ສາວຫຼ້າມີແຕ່ວ່າວັນທີ 10 ສາວຫຼ້າຊິມາເອົາເງິນເດີ ຝົນນ້ອຍ ແລ້ວກໍສາວຫຼ້າກໍເລີຍຂີ່ລົດອອກມາເລີຍ ດ້ວຍຄວາມຢາກຮ້າຍຍັງຂີ່ລົດ ຕົກ ດ້ວຍຄວາມຢາກຮ້າຍຂີ່ລົດຕັດໜ້າລົດໃຫຍ່ເລີຍ. ຄັກແນ່ເດ້ ຄິດເຫັນໂດນໜ້າລູກແນ່. ມັນແບບວ່າເຮົາກໍເນາະ ມັນຢາກຮ້າຍເດ້ ແບບມັນເຫຼືອໃຈ ມັນແບບວ່າ ໂອ້ຍ ຍ້ອນເວລາກັບໄປໄດ້ກໍຊິບໍ່ໃຫ້ເກີດແບບເຫດການແບບນີ້ຫັ້ນນະ. ຜ່ານໄປແລ້ວ. ມັນຈຸກອີ່ຫຼີໃດ໋ ມັນຈຸກເດ້ຄຳນີ້ທີ່ວ່າ ລູກກູຊິກິນຫຍັງ ຈະເອົາເງິນນີ້ໃຫ້ມຶງ ບັດລູກເຮົາເດ້ຊະ ບໍ່ຢາກເວົ້າເຖິງເນາະພໍ່ແມ່ພີ່ນ້ອງ ແຕ່ວ່າມັນເກີນໄປໂພດ. ນາງອັນນີ້ ກ່ອນຊິເຮັດຫຍັງທຳຫຍັງຄິດກ່ອນຄັກໆເດີພໍ່ແມ່ພີ່ນ້ອງເອີຍ ໃຫ້ເບິ່ງສາວຫຼ້າເປັນບົດຮຽນໂລດ ເລື່ອງລາວນີ້ ປາດໂທ້. ເກີດກັບໃຜກໍບໍ່ຮູ້ຄືວ່າແຫຼະ. ບໍ່ ຄິດວ່າອ້າຍເອື້ອຍນ້ອງກໍຄືຊິບໍ່ເປັນຫຍັງ ແຕ່ເຮົາບໍ່ຄິດຊະວ່າ ໂດຍອ້າຍເອື້ອຍນ້ອງໂຕດີເນາະ ຜູ້ດີກໍດີໄປ ສຳລັບອ້າຍເອື້ອຍນ້ອງນີ້ຫະ ແຕ່ວ່າຜູ້ທີ່ວ່າບໍ່ຢາກໃຫ້ເຮົາໄດ້ດີກໍມີເດ້. ມີກວ່ານີ້ ກວ່າຫັ້ນ. ນາງສາມີໄດ້ມີຕົວນີ້. ເຂົາເອົາຄຳວ່າອ້າຍເອື້ອຍນ້ອງມາເປັນຂໍ້ບັງຄັບ ຂໍ້ຜູກມັດເຮົານະ ເຮົາພັດເປັນນ້ອງໝູ່ ເຮົາກໍຄິດວ່າ ອ້າຍນ້ອງກໍຊິຈິງໃຈກັບເຮົາຫັ້ນແຫຼະ ຄືຊິບໍ່ທຳລາຍເຮົາດອກ ແຕ່ເຮົາໄປຄິດຜິດຊະ. ຢ່າແຫຼະ ເວົ້າໄປມັນກໍເອົາຄືນບໍ່ໄດ້ແຫຼະ ມີແຕ່ຍອມຮັບຊະຕາກຳຕົວເອງນີ້ແຫຼະ ວ່າຕົວເອງພາດແລ້ວ ເອົາຄືນກໍບໍ່ໄດ້ແລ້ວ ແຕ່ວ່າເຮົາກໍຊິໄປບັງຄັບເອົາເງິນນຳລາວຄືເກົ່າຫັ້ນແຫຼະ ລາວບອກວັນທີ 10 ກໍວັນທີ 10. ຄັນຊິໄວບໍ່ໄປຈ່າຍໜີ້ຫະ. ເຮົາກໍຢາກໃຫ້ລູກເຮົາໄດ້ກິນແຫຼ້ວ ມັນຕ້ອງໃຊ້ຂໍ້ບັງຄັບ ມັນຕ້ອງໃຊ້ຂໍ້ຜູກ ອັນນີ້ແຫຼະ ເພາະເຮົາປ່ອຍໄປເລີຍບໍ່ໄດ້ດອກ ເຮົາໄປທວງລາວບອກບໍ່ມີ ເຮົາກໍເຮັດເສີຍຢູ່ບໍ່ໄດ້ຄືເກົ່າ ໄປຮ້າຍລາວໃຫ້ເຂົາລາວອາຍຄົນນີ້ ເວົ້າຄວາມຄິດນະ ເຮົາຄວາມຄິດເຮົານະ ເຮົາຄິດໃນໃຈນັ້ນນະ. ຕອນແຂກເຂົາເຕັມຮ້ານຕິ ບໍ່ແຮງເລີຍເນາະ. ເວົ້າໄປນີ້ແຫຼະພໍ່ແມ່ພີ່ນ້ອງເອີຍ ໃຫ້ແບບວ່າ ອັນນີ້ເຮົາກໍຄິດໄປກ່ອນ ດຽວເຮົາຊິວ່າໄດ້ ໄປຮອດເຮົາຈະຊິກ້າເວົ້າຫຼືບໍ່. ຕອນຍັງຫາຍຄິດໄປຊື່. ຈັ່ງໃດກໍຝາກນີ້ເດີພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ສາວຫຼ້ານີ້ເດີພໍ່ແມ່ພີ່ນ້ອງ ຈັ່ງໃດກໍດົນບັນດານຈິດບັນດານໃຈໃຫ້ລາວໃຊ້ໜີ້ໃຫ້ຊ່ອຍສາວຫຼ້ານີ້ ໂດຍ ເອົາ ແມ່ນ້ອງໂຊກກໍເຮັດວຽກຊະ ເຮົາຊິໄປຫາອາບນ້ຳ ເຮົາກໍເປັນວິນຢູ່ນີ້ຫະ. ໄປຜູກແຂນຕໍ່ເນາະ. ຍັງບໍ່ທັນຮູ້ ເອົາ ສະບາຍດີເດີ. ສະບາຍດີ. ສູ້ໆ ແມ່ນ້ອງໂຊກເອີຍ. ໂດຍ. ຫາເງິນໃຊ້ໜີ້ຊ່ອຍຂ້ອຍນີ້ເດີ ຍິນບໍ່? ຫາເງິນໃຊ້ໜີ້ຊ່ອຍຂ້ອຍນີ້ເດີ. ໂດຍເນາະ ກໍຂໍຈົບຄລິບແລ້ວ ພໍ່ແມ່ພີ່ນ້ອງ ໄວ້ພົບກັນຄລິບໜ້າເດີ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.